ວັດຫຼວງເມືອງຊະນະສົມບູນ ຕ້ອນຮັບກອງກະຖິນສາມັກຄີ ຈາກຄະນະເຈົ້າພາບເຈົ້າສັດທາ ແຂວງສະຫວັນນະເຂດ. ວັນທີ 5 ພະຈິກ 2025 ຄະນະສົງວັດຫຼວງເມືອງຊະນະສົມບູນ ແຂວງຈຳປາສັກ ໄດ້ຕ້ອນຮັບຂະບວນແຫ່ຕົ້ນກະຖິນສາມັກຄີ ຈາກຄະນະເຈົ້າພາບເຈົ້າສັດທາ ແຂວງສະຫວັນນະເຂດ. ພາຍໃນຄັ້ງນີ້ມີພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສະຫະພັນລາວ ແຂວງຈຳປາສັກ, ປະທານອົງການພຸດທະສາສະໜາສະຫະພັນລາວ ເມືອງຊະນະສົມບູນ. ພາຍນອກມີການນຳພາກລັດຂອງເມືອງ, ອົງການປົກຄອງບ້ານ ພ້ອມດ້ວຍຄະນະເຈົ້າພາບເຈົ້າສັດທາ, ນຳໂດຍຄອບຄົວທ່ານ ໝໍໂສພາພອນ ໄຊຍະບຸດ, ຄອບຄົວແມ່ແກ້ວມະນີ, ນາງຈິມມີ ພົງມາລີ, ຄອບຄົວທ່ານ ປອ ສຸກສົມພອນ ອະໂນໄທ, ຄອບຄົວແມ່ ສວນທະວີ ເຕໂຊ, ນາງຈະເລີນ ໄຊສີສຸກ ພ້ອມດ້ວຍລູກຫຼານ, ຍາດຕິພີ່ນ້ອງ ແລະ ເພື່ອນມິດສະຫາຍ, ລວມທັງມວນຊົນ ເຂົ້າຮ່ວມຢ່າງຫຼວງຫຼາຍ. ພາຍໃນງານບຸນກະຖິນຄັ້ງນີ້ ກໍໄດ້ມີຂະບວນແຫ່ຕົ້ນກະຖິນສາມັກຄີ ຂອງຄະນະເຈົ້າພາບເຈົ້າສັດທາ ແລ້ວຮ່ວມກັນທຳບຸນຖວາຍຜ້າກະຖິນ, ປັດໄຈ ແລະ ຕົ້ນກະຖິນມະຫາສາມັກຄີ, ພ້ອມທັງປັດໄຈທີ່ໄດ້ຮັບຈາກການຮ່ວມບຸນ ທີ່ເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມທັງຫຼາຍ ໃຫ້ແກ່ພະສົງ ຕາມພິທີທາງສາສະໜາ. ທັງນີ້ກໍເພື່ອສົ່ງເສີມອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຊາວພຸດ ທີ່ເຄີຍປະພຶດ ແລະ ປະຕິບັດກັນມາແຕ່ດົນນານໃຫ້ຍືນຍົງ, ຕິດພັນກັບການສົມທົບທຶນເຂົ້າໃນການປັບປຸງກໍ່ສ້າງວັດຫຼວງຂອງເມືອງດັ່ງກ່າວ ໃຫ້ມີຄວາມຈະເລີນຮຸ່ງເຮືອງ. ນອກນັ້ນ, ຍັງມີການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນບັນດາເຜົ່າພາຍໃນເມືອງ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່າ.